ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ. ຕອນນີ້ບ່າວແພງຢູ່ທີ່ດົງອີເກີ ຈະຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໃນມື້ນີ້ ໃນຕອນແລງຂອງມື້ວັນເສົາເນາະ ວ່ານັກທ່ອງທ່ຽວຈະມາດົງອີເກີນີ້ຫຼາຍສ່ຳໃດພີ່ນ້ອງ. ມື້ນີ້ກະແຂກຄົນຈີນເຂົາເຈົ້າມາຫຼາຍເປັນພິເສດເນາະ ເພາະວ່າເປັນມື້ວັນເສົາວັນອາທິດນີ້ ຫຼາຍປານນີ້ເລີຍພີ່ນ້ອງ. ຈະເປັນລົດຕຸກໆທີ່ຄົນລາວເຂົາເຈົ້າຂັບມາສົ່ງ ແລ້ວກະໃຫ້ແຂກເນາະ ຮັບປະທານອາຫານ ກະເປັນອາຫານເນາະ. ເອົາໄປທາງດ້ານໃນເລີຍພີ່ນ້ອງ. ເບິ່ງບັນຍາກາດລອບໆ ງາມພີ່ນ້ອງ. ເຂົາເຈົ້າມາສ້າງ ແລະ ມາປະມູນເນາະ ຈະເປັນຂອງຄົນຈີນສ່ວນຫຼາຍພີ່ນ້ອງ. ແຕ່ລະມື້ກະຫຼາຍແບບນີ້ເລີຍ ແຕ່ວ່າມື້ນີ້ເປັນມື້ວັນເສົາວັນອາທິດແດ່ ແຕ່ເຂົາໜ້າຈະມາທ່ຽວວັງວຽງຫຼາຍພີ່ນ້ອງ. ເຂົາເຈົ້າມາແຕ່ທາງລົດໄຟ ມາຈາກ ສ່ວນຫຼາຍມາຈາກປະເທດຈີນເນາະ ທີ່ບ່ອນນີ້ເຂົາເຈົ້າຮອງຮັບສ່ວນຫຼາຍປະເທດຈີນ. ອັນນີ້ເປັນທາງເຂົ້າທາງທີ່ເລກ 43 ແລ້ວກະມີຊອຍເຂົ້າມາທາງນີ້ເລີຍພີ່ນ້ອງ. ພາກທາງຖ້ຳລົມເນາະພີ່ນ້ອງເນາະ. ດຽວບ່າວແພງຈະເຂົ້າໄປທາງໃນ ແລ້ວຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໄປນຳກັນ. ມື້ນີ້ເປັນຄ່ອນຂ້າງທີ່ວ່າອາກາດມີລົມ ມີເຢັນດີພີ່ນ້ອງ ແຕ່ວ່າຝົນອາດຈະຕົກເນາະ ແຕ່ນັກທ່ອງທ່ຽວເຂົາເຈົ້າກະມາຫຼິ້ນຫຼາຍພີ່ນ້ອງ. ດຽວບ່າວແພງຈະເຂົ້າໄປທາງດ້ານໃນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳນີ້ເລີຍພີ່ນ້ອງ. ເຂົ້າໄປທາງດ້ານໃນເນາະ ທາງທີ່ຮອດບັນໄດ ແລ້ວກະມີຜູ້ສາວທີ່ວ່າເຂົາເຈົ້າ ສາວທີ່ເຕັ້ນເນາະ ເຂົາເຈົ້າຕ້ອນຮັບຢູ່ຕໍ່ໜ້າທາງເຂົ້າໄປນີ້ເລີຍພີ່ນ້ອງ. ແລ້ວແຕ່ລະມື້ເນາະ ທີ່ເຂົາເຈົ້າມາສົ່ງແຂກຫຼາຍແບບນີ້ເລີຍພີ່ນ້ອງ ຈະເປັນລົດຕຸກໆກັບລົດຕູ້ສ່ວນຫຼາຍພີ່ນ້ອງເອີຍ. ສ່ວນຫຼາຍຈະເປັນສາວມົ້ງເດີ ຍໍຍົງ ຍໍຍົງ. ຄົນຈີນມາທ່ຽວວັງວຽງແຕ່ລະມື້ຫຼາຍພັນຄົນພີ່ນ້ອງ. ເຂົາເຈົ້າມາທານອາຫານ ແລ້ວກະມາກິນອາຫານທີ່ວ່າເປັນອາຫານບຸບເຟ ແລ້ວກະເຂົາເຈົ້າກະມີກິດຈະກຳຫຼາຍແນວພີ່ນ້ອງ ຢູ່ທີ່ຮ້ານອາຫານນີ້ ຄົນຈີນຍັງເຂົ້າມາພີ່ນ້ອງ. ເຂົາເຈົ້າມີກິດຈະກຳທີ່ວ່າຟ້ອນ ແລ້ວກະເຕັ້ນໄປນຳເນາະພີ່ນ້ອງເນາະ. ພີ່ນ້ອງເນາະ ຫຼັງຈາກທີ່ເຂົາເຈົ້າຮັບປະທານອາຫານ ແລ້ວກະເປັນອາຫານບຸບເຟເນາະ ແລ້ວເຂົາເຈົ້າຈະມີກິດຈະກຳພີ່ນ້ອງ ແລ້ວກຽມໄປເບິ່ງເດີ. ດຽວບ່າວແພງກະຊິຍ່າງເຂົ້າໄປເນາະ ທາງດ້ານໃນທີ່ວ່າເຂົາເຈົ້າມີກິດຈະກຳທີ່ວ່າເຕັ້ນພີ່ນ້ອງ ເຕັ້ນກະເປັນຟ້ອນອ້ອມກອງໄຟທີ່ຄົນຈີນເຂົ້າມາມ່ວນພີ່ນ້ອງ. ເຂົາເຈົ້າກະມັກແບບບັນຍາກາດແບບນີ້ເລີຍພີ່ນ້ອງ. ເຂົາເຈົ້າແບບວ່າຮັບປະທານອາຫານ ແລ້ວເຂົາເຈົ້າກໍຈະເຕັ້ນອ້ອມກອງໄຟ ໃຫ້ບັນດານັກທ່ອງທ່ຽວທີ່ເປັນແຂກຄົນຈີນເນາະ ເຕັ້ນມ່ວນຊື່ນໄປນຳກັນພີ່ນ້ອງ. ເນາະ ບັນຍາກາດທີ່ວ່າຄົນຈີນກຳລັງຫຼິ້ນກິດຈະກຳ ເຂົາເຈົ້າຈະມາລວມຕົວທີ່ຈະເປັນເຂົາເຈົ້າສ້າງແບບນີ້ເນາະ ແລ້ວກະຈະໃຫ້ຄົນຈີນນັ່ງ ແລ້ວກະຈະໃຫ້ເຂົາເຈົ້າເຕັ້ນ ພີ່ນ້ອງ. ດຽວຈະເບິ່ງເດີພີ່ນ້ອງ. ເຂົາເຈົ້າຈະເຕັ້ນອ້ອມກອງໄຟແບບນີ້ເລີຍ ຈັກໜ້ອຍພີ່ນ້ອງເອີຍ. ມີການສ້າງນ້ຳພຸດ້ວຍເນາະ ສ້າງງາມພີ່ນ້ອງເອີຍ. ພີ່ນ້ອງ ເຈົ້າຈະໃຫ້ຄົນຈີນມານະ ແລ້ວກະຈຸດກະທົງ ແລ້ວກະເຂົາເຈົ້າຈະເອົາຄູບາມາ ແລ້ວກະອວຍພອນແບບນີ້ເລີຍເນາະ ແລ້ວກະຈຸດກະທົງໃຫ້ອັນ ນຈີນທີ່ມາທ່ຽວ ແລ້ວເຂົາເຈົ້າກໍຍ່າງໄປຕາມຫຼັງຄູບາເນາະ ແບບນີ້ເລີຍທຸກຄົນເນາະ. ອີກຈຸດໜຶ່ງເນາະ ທີ່ເຂົາເຈົ້າຈະສິ້ນສຸດ ແລ້ວກະເຂົາເຈົ້າຈະກັບຫໍພັກ ເຂົາເຈົ້າຈະມີການສູດມົນ ແລ້ວກະຂໍພອນນຳຄູບາຍ່າພໍ່ເນາະ ແລ້ວກະຍ່າພໍ່ຈະເປັນຄົນລາວພີ່ນ້ອງ ແຕ່ວ່າຄົນຈີນຈະ ເຂົາເຈົ້າມາ ແລ້ວເຂົາເຈົ້າກະ ລາວກະເຮັດຕາມຮີດຄອງປະເພນີຂອງລາວເນາະ ພີ່ນ້ອງເນາະ. ອັນນີ້ກໍເປັນບັນຍາກາດທີ່ວ່າມື້ຄືນພີ່ນ້ອງ ແລ້ວກໍປະມານ 8 ໂມງ ຢູ່ໄທກໍປະມານ 2 ທຸ່ມນະພີ່ນ້ອງ. ເຈົ້າສູດມົນແລ້ວກໍເຈົ້າຊິປ່ອຍກະທົງໃສ່ສາດ ແລ້ວກໍຈະເປັນການສິ້ນສຸດທີ່ວ່າຫຼິ້ນກິດຈະກຳ ແລ້ວກໍຂໍພອນມັດແຂນ ແລ້ວກະເຂົາເຈົ້າຈະກັບບ້ານພັກໂຮງແຮມເລີຍເນາະ ພີ່ນ້ອງເນາະ. ສ່ວນຫຼາຍກໍຈະເປັນ ໜ້າຈະຄົນຈີນແບບນີ້ແຫຼະ ເຂົາເຈົ້າມາທ່ຽວບ່ອນລົງອີເກີນີ້ພີ່ນ້ອງ. ຫຼາຍພີ່ນ້ອງທີ່ຄົນຈີນມາ. 许愿 拴住健康，拴住平安。如果呢，我们有这方面的需求的话呢， ຫຼາຍເນາະ ແຕ່ລະມື້ເນາະ ທີ່ເຂົາມາທ່ຽວວັງວຽງ ແລ້ວກໍບ່ອນອາຫານລິງເກີ ເຂົາເຈົ້າມາທານອາຫານຫຼາຍພີ່ນ້ອງ ທີ່ຄົນຈີນ ຈະເປັນວັນເສົາອາທິດນີ້ຫຼາຍພີ່ນ້ອງ. ພັນຄົນເນາະພີ່ນ້ອງ ທີ່ເຂົາເຈົ້າມາທ່ຽວເນາະ. ເຈົ້າປ່ອຍໂຄມ ເຈົ້າປ່ອຍກະທົງແລ້ວ ເຂົາເຈົ້າກໍຊິກັບພີ່ນ້ອງ. ຝາກຕິດຕາມຊ່ອງບ່າວແພງ ຢ່າລືມເນາະ ກົດໄລ ກົດແຊ ກົດຄອມເມັນໃຫ້ເດີ. ຈະຈົບຄລິບພຽງເທົ່ານີ້ພີ່ນ້ອງ ແລ້ວກໍຖືວ່າສະບາຍດີ.